ສາງຕ່າງໆນີ້ກໍຍັງຫຼາຍພາຫະນະ ແຕ່ວ່າກໍບໍ່ສາມາດເຄື່ອນໄຫວໄດ້. ຄັນມັນພົວພັນກ່ຽວກັບເລື່ອງກົດໝາຍ ກໍຢາກໃຫ້ປັບປຸງຫັ້ນແຫຼະ ກົດໝາຍທີ່ກ່ຽວຂ້ອງຫັ້ນ. ແລະ ພ້ອມດຽວກັນນັ້ນ ຂອງກາງນີ້ກໍຢາກເສີມຕື່ມເນາະ ມີບາງທ່ານກໍສະເໜີວ່າ ຜູ້ທີ່ກະທຳຜິດນີ້ ເຂົາເຈົ້າປ່ຽນເນາະ ຊື່ຊັບສິນທີ່ຂອງເຂົາເຈົ້າໄດ້ມາທີ່ບໍ່ຖືກຕ້ອງຫັ້ນ. ສະນັ້ນມັນກໍຊິພົວພັນກັບວຽກທີ່ພວກເຮົາຈະໄດ້ພິຈາລະນາຕໍ່ໄປ ເປັນຕົ້ນແມ່ນວຽກງານຂອງອົງການກວດກາແຫ່ງລັດນີ້. ສະນັ້ນ ນັບທັງເລື່ອງການແກ້ໄຂບັນຫາການສໍ້ລາດບັງຫຼວງ ສະນັ້ນ ເຮົາບໍ່ຄວນເບິ່ງແຕ່ເຈົ້າໜ້າທີ່ຂອງລັດ, ເຮົາຕ້ອງໄດ້ເບິ່ງຮອບຄອບໝົດເຖິງປະຊາຊົນພົນລະເມືອງ, ຊັບສິນທີ່ໄດ້ມານີ້ ເຂົາເຈົ້າເຄື່ອນໄຫວທຸລະກິດແນວໃດ, ເຂົາຈຶ່ງມີໂຮງແຮມ, ເຂົາຈຶ່ງມີຮ້ານອາຫານ, ມີຫຍັງຕ່າງໆ, ເຮົາກໍຄວນໄດ້ເບິ່ງ. ຄັນບໍ່ຊັ້ນແລ້ວ ເຂົາເຈົ້າກໍເຊື່ອງອຳ ເອີ້ນວ່າ ຜົນປະໂຫຍດທີ່ເຂົາເຈົ້າໄດ້ມາແບບບໍ່ຖືກຕ້ອງເນາະ ຈາກການເຄື່ອນໄຫວທຸລະກິດສີເທົາບໍ ຫຼືວ່ານັບທັງຢາເສບຕິດ, ສະແກມເມີ, ຄອນເຊັນເຕີຕ່າງໆ. ສະນັ້ນ ໂຕນີ້ກໍຢາກໃຫ້ລົງເລິກເບິ່ງບັນດາພາກສ່ວນທີ່ກ່ຽວພັນເນາະ ກັບຄະດີດັ່ງກ່າວນັ້ນຕື່ມ. ແລະ ອີກອັນໜຶ່ງແມ່ນກ່ຽວກັບເລື່ອງບັນຫາທີ່ພົວພັນກັບງົບປະມານເນາະ, ອີງໃສ່ເວລາ ຂ້າພະເຈົ້າກໍຢາກສະເໜີວ່າ ລັດຖະບານຂອງເຮົາໄດ້ມີການຈັດສັນງົບປະມານໃຫ້ບັນດາກະຊວງອົງການເນາະ ທີ່ກ່ຽວຂ້ອງແລ້ວ. ສະນັ້ນ ນັບທັງແຂວງ, ສະນັ້ນ ຢາກໃຫ້ບັນດາກະຊວງອົງການກ່ຽວຂ້ອງໃນແຂວງນີ້ ໄດ້ຈັດສັນແບ່ງປັນເນາະ ໃນວຽກງານທີ່ຈຳເປັນເນາະ ໃນສັງຄົມຕື່ມ. ສ່ວນວ່າລັດຖະບານກໍຈະຮັບເອົາການສະເໜີນີ້ເນາະ ເພື່ອໄປກວດກາຄືນວ່າງົບປະມານທີ່ໄດ້ມານີ້ຄືແນວໃດເນາະ ເພື່ອໃຫ້ມັນເໝາະສົມ ເພື່ອເຮັດໃຫ້ການເຄື່ອນໄຫວຂອງສອງອົງການດັ່ງກ່າວນີ້ ສາມາດປະຕິບັດພາລະບົດບາດຂອງຕົນຕື່ມໃນຕໍ່ໜ້າ. ຂໍຂອບໃຈ. ຂ້າພະເຈົ້າຂໍມີຄຳເຫັນ ຈະບໍ່ລົງເລິກລະອຽດ ເພາະວ່າຢູ່ໃນແຜນດຳເນີນງານຂອງພາກສ່ວນກ່ຽວຂ້ອງກໍຊິມີແລ້ວ. ແຕ່ຢາກເນັ້ນໃຫ້ເຫັນຈຸດໜຶ່ງ ເພື່ອໃຫ້ພວກເຮົານີ້ເປັນບົດຮຽນນຳກັນ ເພື່ອພ້ອມກັນໄດ້ຊອກທາງອອກ ແລະ ວິທີການແກ້ໄຂຮ່ວມກັນ. ເຮົາ ການຕັດສິນຄະດີນີ້ ຊິໃຫ້ມີຄວາມຍຸຕິທຳ ມີຄວາມຖືກຕ້ອງ ກໍແນ່ນອນລະ ສາມພາກສ່ວນນີ້ເປັນຜູ້ຈັດຕັ້ງປະຕິບັດ ເຈົ້າໜ້າທີ່ເນາະ ສານ ໄອຍະການເນາະ. ອັນນີ້ເປັນປັດໄຈສາມອົງກອນອັນນີ້ແຫຼະ ສາມເສົາຄ້ຳອັນນີ້ແຫຼະ ທີ່ເຮັດໜ້າທີ່ບົດບາດນີ້ວ່າມັນຊິມີຄວາມຍຸຕິທຳຫຼາຍໜ້ອຍສ່ຳໃດ. ໃນເມື່ອຂະບວນວິວັດການຕັດສິນມັນດຳເນີນໄປແລ້ວ ຈັດຕັ້ງປະຕິບັດໄປແລ້ວ ແລ້ວເຮົາກໍເຫັນວ່າບາງອັນມັນກໍຍັງມີການທີ່ເວົ້າວ່າສານຂັ້ນຕົ້ນຕັດສິນ ສານຂັ້ນພາກຕັດສິນໄປອີກແນວໜຶ່ງ. ອັນນີ້ຂ້າພະເຈົ້າຈຶ່ງຍົກກໍລະນີແຂວງຊຽງຂວາງ ພວກຂ້າພະເຈົ້າ ເຖິງວ່າຂະບວນການຕັດສິນອັນນີ້ຍັງບໍ່ທັນຍຸຕິ ບໍ່ທັນສິ້ນສຸດ ແຕ່ຂ້າພະເຈົ້າເຫັນວ່າມັນກໍດຳເນີນມາເວລາ 8 ປີແລ້ວ ຍັງບໍ່ສິ້ນສຸດ ກໍຍັງເອົາກັນໄປກັນມາຢູ່. ສະນັ້ນໃນເມື່ອສອງສານນີ້ນະ ຕັດສິນມັນບໍ່ເປັນເອກະພາບກັນ ເຮົາຄວນຈະມີກົນໄກອັນໃດອັນໜຶ່ງບໍ່ ລົງໄປກວດກາ ໄປຕິດຕາມກວດກາການປະຕິບັດໜ້າທີ່ຂອງສານແຕ່ລະຂັ້ນນີ້ນະ. ເພາະວ່າຜູ້ພິພາກສາພວກເຮົານີ້ກະຮຽນຈາກສະຖາບັນອັນດຽວກັນເນາະ ອາຈານກໍຊິແມ່ນອັນດຽວກັນນີ້ແຫຼະ ຜູ້ດຽວຫັ້ນແຫຼະຊິສອນ ແຕ່ເວລາເຮົາມາຈັດຕັ້ງປະຕິບັດ ເປັນຫຍັງມັນເບິ່ງບັນຫານີ້ ມັນຄົນລະແງ່ມຸມ ຄົນລະແງ່ມຸມ. ອັນນີ້ເຮົາຄວນໄປເບິ່ງ ຄວນໄປເບິ່ງວ່າ ການພິຈາລະນາຕັດສິນຂອງຄະນະສານພວກເຮົານີ້ ເບິ່ງໃນມຸມມອງໃດ ເອົາຜົນປະໂຫຍດອັນໃດເປັນທີ່ຕັ້ງ ຜົນປະໂຫຍດຂອງຊາດ ຜົນປະໂຫຍດລວມໝູ່ ຜົນປະໂຫຍດຂອງບຸກຄົນບໍ່? ອັນນີ້ເຮົາຄວນໄປເບິ່ງ. ອັນນີ້ຂ້າພະເຈົ້າວ່າຢາກໃຫ້ມີການຕິດຕາມກວດກາ ໃຫ້ມີກົນໄກການຕິດຕາມກວດກາ ໃຫ້ມີກົນໄກໃນການຈັດຕັ້ງປະຕິບັດ ກວດກາຄວາມຮັບຜິດຊອບຂອງເຈົ້າໜ້າທີ່ພວກເຮົາໃຫ້ມັນເລິກເຊິ່ງຊັດເຈນຕື່ມເນາະ ເພື່ອຈະເຮັດໃຫ້ການຕັດສິນພວກເຮົານີ້ມັນມີຄວາມຖືກຕ້ອງ ບໍ່ໄດ້ໃຫ້ມີການຮ້ອງຟ້ອງອຸທອນກັບໄປກັບມາຫຼາຍເທື່ອ ຫຼືໃຫ້ມີການສິ້ນສຸດ ກໍຄືພວກເຮົາໄດ້ເຫັນນຳກັນຫັ້ນແຫຼະ. ບາງເທື່ອຮອດສານສູງຕັດສິນແລ້ວ ກໍຍັງຂຽນມາຫາສະພາ ຂຽນໄປຫາກວດກາ ຂຽນໄປຫາພາກສ່ວນອື່ນໆເນາະ ມາຄົ້ນຄວ້າກັນຄືນໃໝ່. ອັນນີ້ຂ້າພະເຈົ້າວ່າໃນລະບົບອັນນີ້ ຊິມີເປັນແຕ່ປະເທດເຮົາທີ່ຈະບໍ່ເຮັດເນາະ ຜູ້ອື່ນເຂົາບໍ່ເຮັດ. ຄັນວ່າສານສູງຕັດສິນແລ້ວກໍໝົດຂະບວນການຍຸຕິທຳກໍປະຕິບັດເນາະ. ອັນນີ້ຢາກໃຫ້ຍົກສູງຄຸນນະພາບໃນການປະຕິບັດໜ້າທີ່ຂອງພວກເຮົາໃຫ້ມັນສູງຂຶ້ນ. ໃນໂອກາດນີ້ເນາະ ຂ້າພະເຈົ້າຢາກຂໍມີຄຳເຫັນຕໍ່ສອງອົງການນີ້ແນວລະຂໍ້ເນາະ. ຈັ່ງຊັ້ນ ຕໍ່ກັບໂຄງການຂອງສານສູງສຸດເນາະ ທີ່ເພິ່ນໄດ້ຜ່ານໃນ 23 ໂຄງການ 77 ກິດຈະກຳໃນນັ້ນ, ຂ້າພະເຈົ້າກໍຢາກມີຄຳເຫັນ ໂດຍສະເພາະກ່ຽວກັບເລື່ອງແຜນງານທີ 3 ໂຄງການທີ 4 ທີ່ໄດ້ມີເນື້ອໃນວ່າ ໂຄສະນາການເຄື່ອນໄຫວວຽກງານຂອງສານໂດຍຮູບການຕ່າງໆ ເຊັ່ນ ການພິມຈຳໜ່າຍ, ແຈກຢາຍ, ບຳລຸງ, ປັບປຸງແຜນວາດ, ຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານປະຊາຊົນ. ໂດຍໃນນັ້ນ ຂ້າພະເຈົ້າຢາກໃຫ້ຕື່ມໃສ່ວ່າ ໂດຍມີກົນໄກປະສານສົມທົບກັບບັນດາສື່ ຫຼືວ່າໃຫ້ໃສ່ໂດຍປະສານສົມທົບ ຫຼືວ່າມີກົນໄກປະສານງານກັບຄະນະໂຄສະນາອົບຮົມສູນກາງພັກ. ເພາະວ່າຂ້າພະເຈົ້າຍົກບັນຫານີ້ຂຶ້ນນີ້ໄດ້ບໍ່? ເນື່ອງຈາກວ່າໄລຍະຜ່ານມາເຫັນໄດ້ວ່າວຽກງານໂຄສະນາພວກເຮົາກໍຍັງບໍ່ກວ້າງຂວາງ. ພາຍຫຼັງວຽກງານຖະແຫຼງຂ່າວໄດ້ມາຂຶ້ນກັບໂຄສະນາ, ພວກເຮົາກໍໄດ້ພະຍາຍາມປະສານງານກັບທຸກພາກສ່ວນໃນການໂຄສະນາ ເພື່ອໃຫ້ປະຊາຊົນໄດ້ເຂົ້າເຖິງວຽກງານກົດໝາຍໃຫ້ຫຼາຍຂຶ້ນ ແລ້ວກໍເຮັດໃຫ້ເຂົາເຈົ້າໄດ້ມີຄວາມເຊື່ອໝັ້ນ ແລ້ວກໍໃນການຕັດສິນ ກໍຄືໃນການເຂົ້າເຖິງຂອງວຽກງານ ເພາະວ່າຜ່ານມາເຫັນວ່າຍັງມີໜ້ອຍຫຼາຍເນາະ. ອັນນີ້ຂ້າພະເຈົ້າຢາກຂໍມີຄຳເຫັນຕໍ່ສານຄືແນວນັ້ນ ແລະ ລາຍລະອຽດກົນໄກຕ່າງໆນັ້ນ ບໍ່ຈະເຂົ້າເຮັດວຽກກັບວິທະຍຸບໍ່ ຫຼືວ່າໂທລະພາບບໍ່ ຫຼືວ່າໜັງສືພິມ ສື່ສິ່ງພິມຕ່າງໆ ພວກເຮົາມີກົນໄກ ກໍຄືເອກະພາບກັບບັນດາສະມາຊິກສະພາແຫ່ງຊາດຂອງແຕ່ລະທ່ານທີ່ໄດ້ມີຄຳເຫັນໄປແລ້ວນັ້ນ ຖືວ່າຂ້າພະເຈົ້າມີຄຳເຫັນ ມີຄວາມເປັນເອກະພາບສູງເນາະ ໂດຍສະເພາະແມ່ນກົນໄກ. ຕໍ່ກັບອັນທີສອງເນາະ ຕໍ່ບັນຫາທີສອງ ຕໍ່ກັບອົງການໄອຍະການກໍເຊັ່ນດຽວກັນ. ຢູ່ໃນນີ້ກໍເນັ້ນນອນຢູ່ໃນແຜນງານທີ 4 ໂຄງການທີ 7 ເນາະ ເຊິ່ງເປັນໂຄງການປັບປຸງລະບົບຂໍ້ມູນຂ່າວສານວາລະສານຂອງໄອຍະການນີ້. ອັນນີ້ກໍເຊັ່ນດຽວກັນ ເພາະວ່າໄອຍະການໄລຍະຜ່ານມາແມ່ນນີ້ແມ່ນສົມທົບກັບໂທລະພາບແຫ່ງຊາດ ໄດ້ມີລາຍການລັດແຫ່ງກົດໝາຍ ເຫັນໄດ້ວ່າປະຊາຊົນກໍໄດ້ເຂົ້າເຖິງ ແລ້ວກໍໄດ້ຮັບຮູ້ເນາະ ການລັດແຫ່ງກົດໝາຍຄືແນວໃດ, ມີກົດໝາຍແນວໃດ, ມີຈັກສະບັບແນວໃດ, ເຂົ້າເຖິງແນວໃດ, ຮ້ອງຟ້ອງແບບໃດ, ຄະດີເດັກແນວໃດ ຫຼືວ່າຄະດີແພ່ງ, ຄະດີອາຍາ ອີ່ຫຍັງຕ່າງໆນັ້ນເນາະ. ອັນນີ້ກໍເປັນລັກສະນະຄືແນວນັ້ນ. ຂ້າພະເຈົ້າກໍຢາກມີຄຳເຫັນ ກໍຄືສະເໜີໄປພ້ອມໆກັນ ຄືຢູ່ໃນນີ້ຂ້າພະເຈົ້າກໍຢາກໃຫ້ຕື່ມໃສ່ວ່າເນາະ ຢູ່ໃນເນື້ອໃນມີວ່າເກັບກຳຂ່າວເນາະ ແລ້ວກໍບົດຄວາມເພື່ອລົງສະເໜີ ເພື່ອລົງໜັງສືພິມ, ອອກໂທລະພາບ, ວາລະສານ ແລະ ຈັດພິມເອກະສານໄອຍະການເປັນປົກກະຕິ. ໂຕໃນຫັ້ນຂ້າພະເຈົ້າຢາກສະເໜີໃຫ້ຕື່ມກໍເຊັ່ນດຽວກັນວ່າ ໂດຍມີກົນໄກ ແລະ ປະສານສົມທົບກັບບັນດາສື່ ຫຼືວ່າກັບຄະນະໂຄສະນາອົບຮົມສູນກາງພັກ. ແລະ ໃນນັ້ນເນາະ ອັນທີສອງ ຢູ່ໃນໄອຍະການນີ້ ຂ້າພະເຈົ້າກໍຢາກໃຫ້ສືບຕໍ່ ໄອຍະການນີ້ຢາກໃຫ້ສືບຕໍ່ຈັດຕັ້ງປະຕິບັດລາຍການຂອງລັດແຫ່ງກົດໝາຍນີ້ ເພາະວ່າຂ້າພະເຈົ້າເຫັນໄດ້ວ່າລາຍການດັ່ງກ່າວນີ້ມີຄວາມໝາຍສຳຄັນຫຼາຍ ແລະ ກໍໄດ້ລົງເຖິງປະຊາຊົນ. ນອກຈາກນັ້ນ ໂທລະພາບ ນອກຈາກທີ່ວ່າອອກວິທະຍຸ ອອກໂທລະພາບຫຍັງຕ່າງໆແລ້ວ ພວກເຮົາຍັງມີເພຈເນາະ ພາຍຫຼັງມີລາຍການ ມີເພຈ ແລ້ວກໍໂຄສະນາຊ່ວຍຕື່ມເນາະ ໃນການລົງໂຄສະນາ ເພາະວ່າວຽກງານໂຄສະນາພວກເຮົາກໍມີຄວາມສຳຄັນຫຼາຍ. ຖ້າວ່າບຸກຄົນພວກເຮົາໄດ້ເຂົ້າເຖິງ ບໍ່ວ່າພໍ່ແມ່ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງວຽກງານໂຄສະນາ ການໂຄສະນາວຽກງານທາງດ້ານກົດໝາຍຂອງພວກເຮົາແຮ່ງນັບມື້ນັບກວ້າງຂວາງອອກ. ອັນນີ້ຂ້າພະເຈົ້າກໍຫວັງຢ່າງຍິ່ງວ່າ ພວກເຮົາຈະໄດ້ມີການປະສານສົມທົບກັນໃນຕໍ່ໄປ. ຂ້າພະເຈົ້າເຫັນວ່າມີສອງຂອດອ່ອນຕ້ອງໄດ້ແກ້ໄຂ. ອັນທີໜຶ່ງ ກໍເອກະພາບກັບ ສສ ຈາກເຂດ 15 ທ່ານ ສອນໄຊ ສີພັນດອນ ໄດ້ມີຄຳເຫັນຫັ້ນ ກໍເລິກເຊິ່ງ ແລະ ມີຄຳເຫັນ. ຂ້າພະເຈົ້າຄິດວ່າຄວນມີກົນໄກນອກຈາກວ່າສີ່ພາກສ່ວນທີ່ພົວພັນກັບລະບົບຍຸຕິທຳແລ້ວ, ແຕ່ໃນລະບົບຍຸຕິທຳນີ້ກໍບໍ່ແມ່ນແຕ່ສີ່ພາກສ່ວນເນາະ ທີ່ຈະຮັບປະກັນ ຫຼື ຄ້ຳປະກັນຂອງຄວາມຍຸຕິທຳ, ແຕ່ວ່າເປັນພຽງຕົ້ນຕໍເນາະ ຕົ້ນຕໍ. ສະນັ້ນ ຂ້າພະເຈົ້າຄິດວ່າສີ່ພາກສ່ວນນີ້ຄວນມີກົນໄກກັບອົງການອື່ນເນາະ, ບໍ່ວ່າອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຊຶ່ງມັນພົວພັນກັບການໄກ່ເກ່ຍແກ້ໄຂບັນຫາຢູ່ຂັ້ນພື້ນຖານ ກ່ອນຊິຂຶ້ນຮອດຂັ້ນສານ. ຄັນຮອດສານລະ ຂ້າພະເຈົ້າ ສານກໍມີແຕ່ຕັດສິນ, ຂ້າພະເຈົ້າຄິດວ່າ ຄັນຕັດສິນກໍມີໄດ້ມີເສຍເນາະ, ກໍແນ່ນອນກໍມີໂຈດກັບຈຳເລີຍ. ສະນັ້ນ ອັນນີ້ບັນຫາສຳຄັນມັນການແກ້ໄຂກົນໄກການປະສານງານນີ້. ຂອດທີສອງ ຂ້າພະເຈົ້າເຫັນວ່າ ອົງປະກອບຂອງການສືບສວນສອບສວນ ຊຶ່ງຈະເປັນພື້ນຖານຂອງອົງປະກອບໃນການຕັດສິນເນາະ, ແລະ ເປັນອົງປະກອບ ແລະ ເງື່ອນໄຂຂອງການປະຕິບັດຄຳຕັດສິນຂອງສານ. ເພາະບາງເທື່ອກອງປະຕິບັດຄຳຕັດສິນປະຕິບັດບໍ່ໄດ້ ກໍຍ້ອນຮັບບໍ່ໄດ້ຕໍ່ການຕັດສິນ, ແຕ່ການຕັດສິນນັ້ນກໍຍ້ອນອົງປະກອບໃນການຕັດສິນມັນບໍ່ຄົບເນາະ, ບາງເທື່ອຖືກກົດໝາຍ ແຕ່ບໍ່ຖືກຕົວຈິງເນາະ, ອັນນີ້ແມ່ນສຳຄັນ. ຕົວຢ່າງກໍລະນີຂອງຕຶກໜຶ່ງກໍ່ສ້າງເນາະ, ພວກເຮົາໄປກວດເບິ່ງ ສົມມຸດຕຶກລົ້ມ ຖະຫຼົ່ມຫັ້ນນະ ໄປເບິ່ງຫັ້ນມັນກະຖືກແລ້ວເນາະ, ຖືກຕາມກົດໝາຍ ເພາະວ່າອັນເຕັກນິກກວດມາວ່າເຫຼັກເທົ່ານັ້ນ ເຫຼັກເທົ່ານີ້, ແຕ່ຕົວຈິງມັນບໍ່ແມ່ນເນາະ. ສະນັ້ນໄປກວດຕາມເອກະສານນະ ຖືກຕາມນິຕິກຳ, ແຕ່ຕົວຈິງມັນບໍ່ແມ່ນ. ສະນັ້ນສານກໍຕັດສິນ, ສານຊິໄປອີງໃສ່ຕົວຈິງກໍບໍ່ໄດ້, ສານບໍ່ໄດ້ໄປເຈາະໄປເບິ່ງ, ສານເບິ່ງແຕ່ເອກະສານຂອງໂຍທາຢັ້ງຢືນວ່າຖືກແລ້ວຕົວນີ້ ກໍໄປຕັດສິນຕາມຕົວນັ້ນນະ. ສະນັ້ນຂ້າພະເຈົ້າຄິດວ່າບັນຫານີ້ມີຄວາມສຳຄັນຫຼາຍ. ສຳລັບສານນີ້ ຂ້າພະເຈົ້າຄິດວ່າກໍຢູ່ໃນປະເທດໃດໜຶ່ງກໍມີແຕ່ສານລະເປັນຜູ້ຕັດສິນ, ບໍ່ມີຜູ້ໃດຕັດສິນ. ສະນັ້ນຂ້າພະເຈົ້າຄິດວ່າກ່ອນສານຈະຕັດສິນນີ້ ພວກເຮົາຄວນຮັບປະກັນສາມບັນຫາທີ່ສຳຄັນ. ອັນທີໜຶ່ງ ຕ້ອງແກ້ໄຂກະແສແນວຄິດຂອງສັງຄົມ. ອັນນີ້ວຽກງານແນວຄິດກໍມີຄວາມສຳຄັນ. ເພາະສັງຄົມທົ່ວໄປ ບໍ່ແມ່ນແຕ່ປະເທດເຮົາ, ປະເທດອື່ນກໍຄືກັນ, ເຂົາເຈົ້າກໍເຂົ້າໃຈວ່າຕອນເຊົ້າໄດ້ໄປນຳໂຈດ, ຕອນແລງໄປນຳຈຳເລີຍ, ສຸດທ້າຍກໍເຫັນໃຈສານ, ຈັກຊິໄປນຳໃຜ. ເຂົາບໍ່ໄປກໍບໍ່ຮູ້ຊິເຮັດແນວໃດ, ເອົາໄປມາແລ້ວບໍ່ຢາກໄປໃສເລີຍ, ສານກໍໄດ້. ສະນັ້ນ ອັນນີ້ອັນທີໜຶ່ງ ຕ້ອງແກ້ໄຂກະແສແນວຄິດ. ບັນຫາທີສອງນີ້ ຂ້າພະເຈົ້າຄິດວ່າແກ້ໄຂອົງປະກອບຫຼັກຖານ. ສະນັ້ນ ອຸປະກອນ, ງົບປະມານ, ເງື່ອນໄຂໃນການປະຕິບັດຂອງສານນີ້ ຍັງບໍ່ສົມກຽດ. ສະນັ້ນ ຂ້າພະເຈົ້າຄິດວ່າຄວນຕອບສະໜອງງົບປະມານນີ້ ແລະ ກໍເງື່ອນໄຂໃຫ້ແກ່ສານພວກເຮົາ. ສຳຄັນທີ່ສຸດ ແມ່ນກຳນົດຄູ່ມືເນາະ ທີ່ເປັນບັນທັດຖານ, ມາດຕະຖານໃນການຕັດສິນ. ບາງກໍລະນີຄະດີດຽວ ການລົງໂທດແຕກຕ່າງກັນ. ສະນັ້ນ ຂ້າພະເຈົ້າຄິດວ່າບັນຫານີ້ຄວນເອົາເຂົ້າຢູ່ໃນແຜນຂອງສານ ແລະ ກໍໄອຍະການ.